ເກີດອີ່ຫຍັງຂຶ້ນ? ມີຄົນໄປໂພສຂ່າວບອກວ່າພົບແລ້ວສອງຄົນທີ່ຕິດຖ້ຳ, ແຕ່ວ່າເພິ່ນໝົດລົມຫາຍໃຈແລ້ວ, ພ້ອມປະກາດແປະ QR code ລະດົມທຶນທີ່ຈະມາມ້ຽນຄາບອາບສົບຈັກຢ່າງນີ້ແຫຼະ. ໂອ້ໂຫ ແບບນີ້ຄືວ່າເຮັດໄປໄດ້ຫວາ? ສະບາຍດີ FC ພີ່ນ້ອງຊາວລາວຊາວໄທ ທັງພາຍໃນ ແລະ ກໍຕ່າງປະເທດ, ມາພົບມາພໍ້ກັນເດິກໆດື່ນໆ ມາອີກແລ້ວທ່ານຜູ້ຊົມ. ສິ່ງທີ່ພວກເຮົາບໍ່ຢາກໃຫ້ມັນເກີດ ມັນກໍເກີດຂຶ້ນແລ້ວ. ບໍ່ວ່າຈະສັງຄົມໃດໆ, ບໍ່ວ່າຈະສັງຄົມລາວ ສັງຄົມໄທ, ມັນກໍຈະມີພວກນີ້ເກາະຢູ່ທຸກມຸມໂລກ ທ່ານຜູ້ຊົມ FC ແຟນຄລັບ. ມັນເປັນອີ່ຫຍັງຮູ້ບໍ່? ທັງໆທີ່ພວກເຮົາກໍໄດ້ຕິດຕາມຂ່າວເລື່ອງລາວຂອງສອງຄົນທີ່ຍັງຕິດຢູ່ໃນຖ້ຳເມືອງລ່ອງແຈ້ງ. ຖ້າພວກເຈົ້າໄດ້ຕິດຕາມ ກໍຈະຮູ້ວ່າຍັງບໍ່ທັນພົບ, ຍັງບໍ່ທັນພໍ້, ຍັງບໍ່ທັນໄປເຈີ ວ່າຍັງມີລົມຫາຍໃຈ, ວ່າເພິ່ນເສຍຊີວິດໄປອີ່ຫຍັງຕ່າງໆ, ຍັງບໍ່ທັນມີຂໍ້ມູນດັ່ງກ່າວນີ້. ແມ້ກະທັ່ງລູກເມຍຂອງສອງຄົນທີ່ຕິດຖ້ຳ ເຂົາກໍຍັງບໍ່ຮູ້ວ່າຊະຕາກຳຂອງຜົວຕົນເອງຢູ່ໃນຖ້ຳເປັນແນວໃດ. ແຕ່ວ່າມັນມີເພຈເພຈໜຶ່ງ ນີ້ ເປີດໜ້າເລີຍທຸກຄົນ, ເພຈແບບນີ້ບໍ່ສົມຄວນທີ່ຈະເອົາໄວ້ນະ. ມີເພຈເພຈໜຶ່ງນີ້ ມີຮອດເບີທອກເບີໂທເລີຍທຸກຄົນເອີຍ. ມີເພຈເພຈໜຶ່ງບອກວ່າ ຂຽນເປັນພາສາໄທເນາະ, ຂຽນເປັນໜັງສືໄທ ແຕ່ສຳນຽງເປັນລາວນີ້ ໜ້າຈະເປັນຄົນລາວແຫຼະ. ຜູ້ຕິດຕາມນີ້ກໍ ໂຫ້ຍ ກໍຫຼາຍເຕີບເດ້ ຜູ້ຕິດຕາມຂອງເຂົາເນີ້ຍ, ຜູ້ຕິດຕາມບໍ່ທຳມະດາທຸກຄົນເອີຍເນາະ. ເບິ່ງກ່ອນເດີ ຊິເຂົ້າໄປເບິ່ງຜູ້ຕິດຕາມກ່ອນ. ທີ່ຕັ້ງຂອງເພຈນີ້ຢູ່ແຂວງຫົວພັນ ເມືອງຊຳເໜືອ, ແຕ່ງງານແລ້ວ, ຊື່ເພຈວ່າ ພູດມາກໄມ່ໄດ້ ສຳຄັນໄມ່ມາກເນາະ. ຊື່ຮ້ານນີ້ລະແມ່ນພຸດທະສອນ ຂາຍສິ້ນໄໝມ່ອນຊຳເໜືອ. ອັນນີ້ແມ່ນແອັບຟ້າແທ້ຂອງເພິ່ນ, ເພິ່ນບອກມີເບີໂທພ້ອມທຸກຄົນເອີຍ. ສາມາດວິດີໂອຄໍເບິ່ງເຄື່ອງພ້ອມ, ແຕ່ວ່າເປັນຫຍັງເພິ່ນຈຶ່ງມາໂພສແບບນີ້? ເມື່ອ 54 ນາທີເພິ່ນໂພສວ່າ ຕອນນີ້ເພິ່ນບອກວ່າເນາະ ນີ້ ເມື່ອ 2 ຊົ່ວໂມງທີ່ຜ່ານມາ ເພິ່ນມາໂພສວ່າ ພົບແລ້ວສອງຄົນຕິດຖ້ຳ, ດັບທັງສອງຄົນ ຂໍຄົນລະໜຶ່ງໄລ້ ວ່າຊັ້ນເດ. ລ່າສຸດວັນທີ 18 ເດືອນ 6 2026 ໃນເວລາ 15 ໂມງ 48 ນາທີ ວ່າຊັ້ນເດ. ອີດູຕົນສຸດໆ ວ່າຊັ້ນ. ຄົນໜຶ່ງໃນນັ້ນເປັນຫຼານເຮົາເອງ, ໝົດຫ່ວງແລ້ວເນີ ວ່າຊັ້ນ. ທາງນີ້ຊິເບິ່ງຫຼານນ້ອຍໃຫ້ພົບພູມທີ່ດີເນີ ວ່າຊັ້ນ. ສາທຸ. ແຮັດແທັກ ມີຫຼາຍໆຄົນສົ່ງມາຖາມເຮົາ ວ່າຊັ້ນເດ, ຢາກກິນທານນຳເພິ່ນນີ້ເນີ ວ່າຊັ້ນເດ. ພຸດຊິຝາກ QR ໄວ້ກ້ອງໂພສ ວ່າຊັ້ນເດ. ສາທຸນຳຫຼາຍໆເນີ ຜູ້ທີ່ກິນທານນຳເພິ່ນ ວ່າຊັ້ນ. ນີ້ ແລ້ວເພິ່ນກໍມາຂຽນແນວນີ້ ທຸກຄົນ ມັນແມ່ນແທ້ຫຼືບໍ່? ອັນນັ້ນກໍ RIP ວ່າຊັ້ນ. ໜຶ່ງໃນນັ້ນແມ່ນຫຼານຂອງເພິ່ນເອງ ເພິ່ນວ່ານະ, ສອງຄົນຕິດຖ້ຳເນາະ, ໝົດລົມຫາຍໃຈແລ້ວ, ພົບແລ້ວສອງຄົນ RIP ວ່າຊັ້ນ. ນີ້ ແລ້ວກໍແປະ QR code ນີ້ໃຫ້ເນາະ, ແປະ QR code ຂອງຮ້ານຕົນເອງ ແລ້ວກໍເອົາຮູບຂອງເມຍຂອງສອງຄົນນັ້ນມາລົງນີ້ນະ, ເອົາຮູບຂອງເມຍຂອງສອງຄົນນັ້ນມາລົງ. ແຕ່ພວກເຈົ້າຮູ້ບໍ່? ອັນນີ້ໜ້າຈະເປັນຂ່າວປອມ. ເພາະວ່າຫຍັງ? ເພາະໜຶ່ງໃນເມຍຂອງຜູ້ຕິດຖ້ຳນັ້ນແຊໂພສນີ້ ແລ້ວໄປຂຽນບອກວ່າເນາະ ຂ່າວປອມ. ນີ້ນະທຸກຄົນ ຖ້າແປັບໜຶ່ງເດີ. ບໍ່ເປັນຕາເລີຍທຸກຄົນ, ຖ້າເປັນແນວນີ້ນີ້ບໍ່ດີ. ນີ້ນະ ເມື່ອປະມານ 58 ນາທີທີ່ຜ່ານມານີ້ ເພຈຂອງເມຍຂອງຄົນຕິດຖ້ຳອອກມາແຊໂພສນີ້ ແລ້ວພ້ອມກັບຂຽນເຕືອນໄພສັງຄົມວ່າ ໂຕນີ້ແມ່ນເພຈປອມເດີ ບໍ່ຕ້ອງເຊື່ອເດີ. ນີ້ ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າຍັງບໍ່ທັນພົບ ຍັງບໍ່ທັນພໍ້ສອງຄົນທີ່ຕິດຖ້ຳເທື່ອ. ເອົາແລ້ວເປັນຫຍັງ ເພຈນີ້ເປັນຫຍັງຕ້ອງມາກ່າວອ້າງວ່າພົບແລ້ວ? ໜຶ່ງໃນນັ້ນເປັນຍາດຕິພີ່ນ້ອງຂອງຕົນເອງ ພ້ອມກັບໂພສ QR ໂຄດຮ້ານຂອງຕົນເອງ ເພື່ອໃຫ້ຄົນໂອນເຂົ້າໄປຊ່ວຍເຫຼືອ. ທ່ານຜູ້ຊົມ, ຄັນຖ້າເປີດເຜີຍແມ້ກະທັ່ງຂະໜາດນີ້, ຫ້ວຍ, ຖ້າມີເຈົ້າໜ້າທີ່ຕຳຫຼວດເຫັນກໍສົມຄວນທີ່ຈະໄປຈັດການໄດ້ແນວນີ້. ປ່ອຍໃຫ້ເປັນແນວນີ້ນີ້ ຖືວ່າມັນບໍ່ດີເດ້ທ່ານຜູ້ຊົມ, ມັນບໍ່ດີເນາະ. ຫຼືວ່າເຂົາເຈົ້າພົບແທ້ບໍ່ທ່ານຜູ້ຊົມ? ຄັນພົບແທ້ ເມຍຂອງຜູ້ຕິດຖ້ຳຕ້ອງອອກມາໂພສເຄື່ອນໄຫວວ່າພົບຜົວຕົນເອງແລ້ວ, ແຕ່ວ່າຕອນນີ້ໄຮ້ລົມຫາຍໃຈນູ້ນນີ້ນັ້ນ. ແຕ່ອັນນີ້ ເມຍຂອງຜູ້ຕິດຖ້ຳອອກມາປະຕິເສດວ່າຢ່າສູ່ໄປເຊື່ອ ອັນນີ້ເພຈປອມ. ນັ້ນໝາຍຄວາມວ່າຍັງບໍ່ທັນພົບທັນພໍ້ສອງຄົນນັ້ນເທື່ອ, ແຕ່ກໍມີຄົນມາກົດໄລກົດແຊຫຼາຍເດ້ທຸກຄົນເອີຍ. ເຫັນບໍ່ລະ? ຄົນມາກົດໄລນີ້ກໍ ນີ້ຄົນມາກົດໄລເປັນ 100 ຄັ້ງແລ້ວ, ຄົນກົດແຊໄປອີກ 62 ຄັ້ງ. ອັນຄົນກົດແຊກໍບໍ່ເບິ່ງໜ້າບໍ່ເບິ່ງຫຼັງເລີຍທຸກຄົນ, ເຜີໆມີຄົນໂອນເງິນໄປລະຕິຫັ້ນນະ. ສົງໄສຄົງຈະມີຄົນໂອນເງິນໄປແລ້ວລະ. ໂອ້ໂຫ ແນວນີ້ ດຽວຂ້ອຍຊິໄປເອົາເບີໂທມາ ແລ້ວຂ້ອຍຊິໂທໄປຈັກບາດກ່ອນທຸກຄົນເອີຍ. ໂອ້ໂຫ ທີ່ທ່ານໂທຫາບໍ່ສາມາດຕິດຕໍ່ໄດ້. Sorry, the subscriber you have dialed is out of service at the moment. ຂໍອະໄພ, ໝາຍເລກທີ່ທ່ານໂທຫາໃນຂະນະນີ້ໄດ້ປິດເຄື່ອງ. ປິດເຄື່ອງທຸກຄົນ. The number you have dialed is powered off. ຂໍອະໄພ, ໝາຍເລກ ຄັນກໍລະນີວ່າເປັນຫຼານຂອງຕົນເອງຕິດຖ້ຳແທ້ ລະເຈີແລ້ວ, ຕອນນີ້ກຳລັງເຮັດພິທີ, ກຳລັງຊິມ້ຽນຄາບອາບຝຸ່ນຢູ່, ກະຄົງຈະບໍ່ປິດເບີໂທນີ້ທ່ານຜູ້ຊົມ, ຄົງຈະບໍ່ປິດເບີ, ຄົງຈະເປີດຕະຫຼອດ 24 ຊົ່ວໂມງ ເພື່ອວ່າຄົນໃຈບຸນທີ່ຈະໂອນເຂົ້າມາຊ່ວຍເຫຼືອມ້ຽນຄາບອາບຝຸ່ນແມ່ນບໍ່ລະ? ອັນນີ້ຂ້ອຍໂທໄປແລ້ວ ປິດເຄື່ອງ, ດຽວມື້ອື່ນນີ້ຂ້ອຍຊິເຮັດຄລິບໂທໃໝ່ຕອນເວັນ. ຄັນກໍລະນີຍັງປິດເຄື່ອງຢູ່, ນັ້ນສະແດງວ່າໂຕນີ້ເປັນເພຈປອມ ແລະ ສາມາດແຈ້ງຄວາມໄດ້ເນາະ. ເມຍຂອງສອງຄົນທີ່ຕິດຖ້ຳສາມາດແຈ້ງຄວາມໄດ້, ມີເບີໂທ, ມີໜ້າຕາ, ມີຊື່ຂອງ QR ໂຄດນັ້ນພ້ອມ, ມີຊື່ພ້ອມທ່ານຜູ້ຊົມ, ເປັນຄົນຫົວພັນ ຊຳເໜືອ, ຄົນແຂວງຫົວພັນຢູ່ເມືອງຊຳເໜືອທ່ານຜູ້ຊົມເອີຍ. ອັນນີ້ກໍລະມັດລະວັງແດ່ເດີ, ເພາະວ່າທັງເມຍຂອງຜູ້ຕິດຖ້ຳນັ້ນອອກມາໂພສແລ້ວໃຫ້ລະມັດລະວັງເນາະ, ເພຈປອມ, ຢ່າສູ່ໄປເຊື່ອເພຈປອມ, ຂ່າວປອມ. ຢ່າເອົາຄວາມຮູ້ສຶກຂອງຄົນຄົນໜຶ່ງ, ຂອງຄົນສອງຄອບຄົວຊະມາຫຼິ້ນ ເພື່ອຫວັງຍອດໄລ້ຍອດແຊ, ເພື່ອຢາກຈະໃຫ້ທຸກຄົນມາແຊເພຈຂອງຕົນເອງ, ເພື່ອຕົນເອງຈະໄດ້ຂາຍເຄື່ອງໃນອອນລາຍ. ເຮັດແບບນີ້ມັນບໍ່ຖືກຕ້ອງທ່ານຜູ້ຊົມ. ຄັນຖ້າຂ້ອຍເປັນຍາດຕິພີ່ນ້ອງຂອງຜູ້ຕິດຖ້ຳນີ້ ແຈ້ງຄວາມ 100%. ແຕ່ອັນນີ້ເຂົາເຈົ້າກໍເປັນປະຊາຊົນຕາດຳໆ, ຄັນວ່າມີຄົນທີ່ພໍຮູ້ທາງດ້ານກົດໝາຍເຂົ້າໄປຊ່ວຍເຫຼືອເຂົາແດ່, ຈັດການຄົນພວກນີ້ ຢ່າໃຫ້ມັນມີໃນສັງຄົມລາວ. ເອົາ ຝາກທຸກຄົນກົດໄລກົດແຊໄປຫຼາຍໆ, ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ, ນອນຫຼັບຝັນດີ, ສະບາຍດີ.